ທີ່ເຈັດ ເຈັດເຫັນທາງຂວາໂລ່ງແລ້ວ ມາທີ່ຄຳເກັ່ງ ຄຳເກັ່ງ ຄຳເກັ່ງ ເຂົ້າເຂດເສັ້ນ 18 ຕັ້ງປ້ອມ ຍິງດ້ວຍຊ້າຍລູກນີ້ ແລ້ວກໍ ໂອ້ ເຂົ້າໄປແລ້ວເນາະລູກນີ້ ໂອ້ໂຫ ໂອ້ ບານ ເບິ່ງຄືວ່າບໍ່ມີຫຍັງເນາະ ແຕ່ວ່າ ໂອ້ ເຈົ້າໂຕເຂົ້າຊ້າຍສັດລູກນີ້ ຜູ້ຮັກສາປະຕູປັດບໍ່ອອກເນາະ ໂອ້ ເຈົ້າໂຕຜູ້ຮັກສາປະຕູລົ້ມໂຕຊ້າເກີນໄປ ສຽບເສົາໜຶ່ງເຂົ້າໄປຢ່າງສວຍງາມເນາະ. ທາງດ້ານເບິ່ງພາບຊ້າຄືນຈັງຫວະນີ້ ເຈັດຝາກໄປທີ່ຄຳເກັ່ງ ຄຳເກັ່ງແຕງເຂົ້າຊ້າຍແລ້ວສັດລູກນີ້ ໂອ້ໂຫ ບານລຽບພື້ນເນາະ ຜູ້ຮັກສາປະຕູທາງດ້ານສຸລິສັກ ສຸວັນຄຳເນາະ ປັດບໍ່ອອກ ໂອ້ ມາເບິ່ງວ່າໃນນັດນີ້ເຈົ້າໂຕຈະສາມາດຍິງປະຕູຊ່ວຍທີມນ້ຳທາຢູໄນເຕັດໄດ້ຫຼືບໍ່. ສີສະຫວາດ ແກ້ວມົງຄຸນ ກໍເຊັ່ນດຽວກັນເນາະ ເຊິ່ງວ່າເຈົ້າໂຕກໍຍັງໄປສຶກສາຢູ່ທີ່ ສປ ຈີນ ຍາດເວລາ ຫຼື ຫາໂອກາດມາຊ່ວຍຕົ້ນສັງກັດຢ່າງນ້ຳທາຢູໄນເຕັດຢູ່. ກຳມະການໃຫ້ສັນຍານ ສີສະຫວາດເປີດໂດ່ງເຂົ້າໄປທີ່ແຖວສອງ ພວກສາວອອກມາທຸບແລ້ວ ອະນຸລັກເຄິ່ງຍິງເຄິ່ງຜ່ານໄປທີ່ຮິໂຣຍະ ກັບມາຍິງເລີຍລູກນີ້ ແລ້ວກໍ ໂອ້ ເຂົ້າໄປແລ້ວ ໂອ້ໂຫ ເຂົ້າໄປແລ້ວນະລູກນີ້ ນ້ຳທາຢູໄນເຕັດຕີປະຕູສະເໝີໃນຊ່ວງທ້າຍເກມ ເປັນທາງດ້ານໝາຍເລກ 33 ອານັງ ດວງວິໄສ ໂອ້ໂຫ. ມາຊ່ວງທ້າຍເກມເນາະ ໃສ່ສະກໍຕີສະເໝີ ກອງເຊຍນີ້ບອກເລີຍວ່າເບິ່ງພາບຊ້າຄືນຈັງຫວະນີ້ ມາທີ່ຮິໂຣຍະ ກັບມາເຈົ້າໂຕເປຈັງຫວະທຳອິດແບບບໍ່ຈັບເລີຍ ໂອ້ໂຫ ຜູ້ຮັກສາປະຕູອອກໄປຢູ່ຫ່າງຈາກໂກນເນາະ ໂດດເຊັກແລ້ວແຕ່ວ່າບໍ່ເຖິງ ອອກໄປທາງຊ້າຍ ສຸດທ້າຍບານ ອານັງໄດ້ບານ ອານັງໄດ້ບານແລ້ວ ອານັງຈະໄປເອງ ສຸດທ້າຍລົ້ມໂຕສະຫຼົບ ສະໄລບານໄວ້ໄດ້ແລ້ວລູກນີ້ ໂອ້ ເຄິ່ງຍິງເຄິ່ງຜ່ານເລີຍເນາະ ໂອ້ໂຫ ແລະເປັນອັນວ່າທາງກຳມະການຄຳສຸກ ໄຊຍະວົງສີເນາະ ເປົ່າສຽງໝາກຫວີດຈົບເກມການແຂ່ງຂັນໃນເຄິ່ງເວລາທີສອງ ເປັນອັນວ່າສະກໍສະເໝີກັນດ້ວຍ 1 ປະຕູຕໍ່ 1 ເນາະ ແບ່ງກັນໄປຄົນລະ 1 ແຕ້ມ ໂອ້ ຖືວ່າຈົບ.